ມື້ນີ້ເນາະ ຕຸກຕາມາເຮັດການຕະຫຼາດໃຫ້ຮ້ານແປງລົດຂອງສາມີເນາະ. ເນຍ ຮ້ານ ຕຸກຕາຈະບອກວ່າເຮົາຫັ້ນນະ ບໍ່ຈຳເປັນຕ້ອງແບບວ່າງ ມານັ່ງເຝົ້າເຂົາເຈົ້າທຸກມື້ທຸກມື້ ບໍ່ໄດ້ຈຳເປັນ. ຕຸກຕາມາແຄ່ວັນເສົາ ສະເພາະວັນເສົາເທົ່ານັ້ນທີ່ຕຸກຕາມມາ ແລ້ວກະມາເຄິ່ງມື້ເທົ່ານັ້ນ ແລ້ວເອົາໃຫ້ຈົບ ເອົາໃຫ້ຈົບແລ້ວເອົາຄລິບຫັ້ນນະໄປລົງທຸກໆມື້ເອົາ. ແຕ່ວ່າສິ່ງທີ່ເຮົາຕ້ອງເຮັດຫັ້ນນະ ເວລາທີ່ເຈົ້າມີໜ້າຮ້ານ ໜ້າຮ້ານຫຍັງກະຢ່າ ໜ້າຮ້ານເສີມສວຍ ໜ້າຮ້ານແປງລົດ ໜ້າຮ້ານອາຫານ ອີ່ຫຍັງທຸກຢ່າງກະຢ່າ ເຈົ້າຕ້ອງລົງທຸກມື້ຄລິບນະ. ຖ້າມື້ນີ້ແມ່ນໃຜທີ່ເຮັດຮ້ານແລ້ວລົງຄລິບມື້ລະຄລິບ 3 ມື້ລົງເທື່ອໜຶ່ງ 2 ມື້ລົງເທື່ອໜຶ່ງ ອັນເນີ້ຍບໍ່ໄດ້ ເຈົ້າຈະບໍ່ລອດ ເພາະວ່າອັນກໍຣິທຶມຂອງເຟສບຸກຈະບໍ່ນຳສົ່ງຄລິບຂອງເຈົ້າໄປໃຫ້ຄົນອື່ນເຫັນຫຼາຍຂຶ້ນ. ສະນັ້ນເຮົາເນີ້ຍ ເຮົາຕ້ອງເຮັດວຽກໃຫ້ມັນເປັນ ເຂົາຮ້ອງວ່າເປັນວິໄນ ແລະຕ້ອງມີທຸກມື້ ທຸກມື້ ທຸກມື້. ຖ້າໄດ້ທຸກມື້ນະ ດຽວມັນຊິປັງໄວ. ຄືເພຈຂອງສາມີຕຸກຕາເນາະ ຕຸກຕາປັ້ນໃຫ້ປະມານ 4 ເຂົ້າ 5 ເດືອນເນີ້ຍ ຕໍ່ໆ ມີຄົນຕິດຕາມປະມານ 9000 ປາຍ. ສ່ວນທາງບ້ານຟ້າເນີ້ຍ ມີຄົນຕິດຕາມປະມານ 17,000 ແລ້ວ. ຄືມັນໄວແຮງ ເຮົາບໍ່ຮູ້ດອກວ່າຄລິບໃດມັນຈະໄວຣັລ ແຕ່ວ່າເຮົາເຮັດ ເຮັດ ເຮັດ ເຮັດໃຫ້ມັນເຕັມຄວາມສາມາດເຮົາທຸກໆຄລິບ ດຽວມັນຈະມີຄລິບທີ່ໄວຣັລ ແລ້ວໄອ້ຄລິບໄວຣັລນັ້ນແຫຼະ ຈະເຮັດໃຫ້ຄົນເນີ້ຍມາເຫັນມາຮູ້ຈັກເຮົາ ແລ້ວເຂົາເຈົ້າກໍຈະຢາກມາຊື້ເຄື່ອງ ຢາກຈະມາໃຊ້ບໍລິການຮ້ານເຮົາຊີ້ນະ. ເມື່ອກີ້ຕຸກຕາມາລົມກັບລູກຄ້າສອງຜົວເມຍມາ ເຂົາເຈົ້າຂັບລົດມາ 70 ໂລເພື່ອມາສ້ອມລົດຢູ່ນີ້. ສະນັ້ນແປວ່າຫຍັງ? ແປວ່າສື່ໂຊຊຽວນີ້ນະ ມັນບໍ່ໄດ້ໝາຍຄວາມວ່າ ເຮີ້ຍ ຢູ່ໃກ້ແລ້ວເຂົາຈຶ່ງມາເຮັດ ຢູ່ໃກ້ເຂົາຈຶ່ງມາກິນ ບໍ່. ຖ້າເຮົາເຮັດໃຫ້ເຂົາເຈົ້າຮູ້ສຶກວ່າ ເຮີ້ຍ ຮ້ານນີ້ດີເວີຍ ຮ້ານນີ້ໜ້າລອງເວີຍ ຮ້ານນີ້ໂອເຄເວີຍ ໃຫ້ເຂົາເຈົ້າໄດ້ມາລອງກ່ອນ. ແລ້ວຖ້າເຮົາໝັ້ນໃຈວ່າຄຸນນະພາບຂອງເຮົາມັນດີ ສິນຄ້າເຮົາແຊບ ທຸກຢ່າງເຮົາບໍລິການເຮົາດີ ບອກເລີຍວ່າລູກຄ້າຈະກັບມາຊ້ຳແນ່ນອນ. ເມື່ອກີ້ຕຸກຕາລົມກັບສອງຄົນຜົວເມຍເມື່ອກີ້ທີ່ເພິ່ນມາເນາະ ແລ້ວເພິ່ນບອກວ່າ ເນີ້ຍ ດຽວພີ່ຈະແນະນຳພີ່ນ້ອງທຸກຄົນໃຫ້ມາທຳທີ່ນີ້ເລີຍນະ ພີ່ປະທັບໃຈມາກ. ເຫັນບໍ່? ຄະແນນວ່າຖ້າເຮົາແບບໝັ້ນໃຈໃນການບໍລິການເຮົາ ແລະສື່ໂຄສະນາເຮົາ ສື່ໂຊຊຽວເຮົາດີຫັ້ນນະ ມັນຈະເຮັດໃຫ້ຄົນນີ້ຢາກທີ່ຈະເຂົ້າມາໃຊ້ບໍລິການ ບອກຕໍ່ ມັນຈະເປັນວົງຈອນເນີ້ຍ ວົງຈອນນີ້ແລ້ວບອກເລີຍວ່າ ໂອ້ໂຫ ລູກຄ້າບໍ່ອຶດບໍ່ຢາກ ລູກຄ້າເຕັມແນ່ນອນເນາະ. ສຳລັບໃຜທີ່ບອກວ່າ ອຸ້ຍ ຄູຕຸກຕາ ແລ້ວຂ້ອຍບໍ່ຮູ້ຈະເລີ່ມນະ ຂ້ອຍບໍ່ຮູ້ຈະເຮັດຈັ່ງໃດ ຢາກເຮັດຢູ່ຄລິບລົງທຸກມື້ ແຕ່ວ່າຂ້ອຍກໍເຮັດບໍ່ເປັນ ສາມາດທີ່ຈະມາຮຽນກັບຕຸກຕາໄດ້ເດີ. ຕຸກຕາມີຄອດສອນກ່ຽວກັບເລື່ອງການເຮັດຄລິບ ການອອກມາເຮັດຄລິບ ການຕັດຕໍ່ ການເຮັດຄອນເທັນ ມີສອນເລື່ອງພວກນີ້ຢູ່. ຖ້າໃຜສົນໃຈຮຽນ ພິມຄຳວ່າສົນໃຈໃຕ້ຄລິບນີ້ ຫຼືວ່າທັກເຂົ້າມາ ໂທເຂົ້າມາສອບຖາມລາຍລະອຽດກັບແອດມິນໄດ້ເລີຍເດີ. ສຳລັບຄລິບນີ້ລາໄປກ່ອນ ສະບາຍດີ. ຂໍແນະນຳຕົວເອງຈັກໜ້ອຍໜຶ່ງເນາະ ເພື່ອວ່າບາງຄົນອາດຈະຍັງບໍ່ຮູ້ຈັກກັບຕຸກຕາເທື່ອເນາະ. ຕຸກຕານອກຈາກທີ່ຈະເປັນຄົນທີ່ອອກມາສ້າງແຮງບັນດານໃຈ ຫຼືວ່າມາເຮັດຄລິບໃຫ້ແຮງບັນດານໃຈຕ່າງໆແລ້ວ, ຕຸກຕາຍັງເປັນຄູສອນກ່ຽວກັບເລື່ອງການຕະຫຼາດ, ເລື່ອງຍິງແອັດໂຄສະນາ, ເລື່ອງການສ້າງຕົວຕົນ, ເລື່ອງການເຮັດຄລິບ, ເລື່ອງການຕັດຕໍ່, ທຸກໆຢ່າງທີ່ຈະສ້າງລາຍໄດ້ຈາກອອນລາຍ ແມ່ນຄູຕຸກຕາຈະມີສອນທັງໝົດເລີຍ. ແມ່ນໃຜທີ່ເຫັນຄລິບຄູຕຸກຕາຄລິບນີ້ ຄູຈະຂາຍນະ. ຖ້າໃຜທີ່ຢາກທີ່ຈະຮຽນຮູ້, ຢາກສຶກສາພັດທະນາຕົວເອງ, ມັກສະໄຕໃນການສອນແບບທີ່ຄູຕຸກຕາມັກການຖ່າຍທອດແບບນີ້, ໃຜຢາກຮຽນຄອດໃດ ສາມາດທີ່ຈະທັກມາໄດ້ ຫຼືວ່າກົດໂທເຂົ້າມາທາງເພຈຂອງເຮົາໄດ້ເນາະ ເພື່ອສອບຖາມລາຍລະອຽດວ່າຄອດມີຫຍັງແດ່, ຄອດລາຄາເທົ່າໃດ ແລະ ຄອດເປັນແນວໃດ, ສາມາດທັກເຂົ້າມາໄດ້ເລີຍເດີ.